ຄລິບນີ້ແມ່ນສຳລັບຄົນທີ່ຢາກເປີດພອດໂຟລິໂອເນາະ ຫຼືວ່າພອດໃນການລົງທຶນເນາະ ການຊື້ຫຸ້ນຕ່າງປະເທດອີ່ຫຍັງຕ່າງໆເນາະ ເຊິ່ງວ່າເຮົາມີງົບນ້ອຍ ເຮົາບໍ່ສາມາດເຂົ້າຮ່ວມຮຽນໄດ້ ເວລາເຮົາກໍບໍ່ມີເນາະ ກໍສາມາດຊື້ອີບຸກເນາະ ໃນລາຄາພຽງແຕ່ບໍ່ເຖິງກັບລາຄາຊຳເຟີຊ້ຳເນາະ ກໍສາມາດທີ່ຈະເປີດພອດໄດ້. ດຽວເຮົາມາເບິ່ງວ່າລາວເຮັດຈັ່ງໃດເນາະ ແລ້ວເຮົາໄດ້ແກ້ບັນຫາຈັ່ງໃດໃຫ້ກັບລາວເນາະ ດຽວມາເບິ່ງນຳກັນເລີຍ. ສຳລັບນ້ອງຜູ້ນີ້ເນາະ ລາວຕິດຕໍ່ເຂົ້າມາ ກໍຄືລາວມີບັນຫາຕົວ Gmail ເນາະ Gmail ຂອງລາວບໍ່ສາມາດທີ່ຈະໄດ້ຮັບຂໍ້ຄວາມໄດ້ເນາະ ກໍໄດ້ຕອບກັບໄປໃຫ້ລາວເນາະ ແລະ ໃຫ້ລາວໄປປ່ຽນອີເມວໃໝ່ເນາະ ເຂົ້າເມວ ແລ້ວກໍສາມາດເລືອກໃໝ່ເນາະ ໂດຍເຮົາໄດ້ຕອບກັບກັນນີ້ແຫຼະເນາະ ຕອບກັບໄປກັບມາເນາະ ສ້າງອີເມວໃໝ່ເນາະ ແລ້ວກໍເຮັດ ຊອກວິທີທາງເນາະ ແກ້ໄຂບັນຫາຫັ້ນແຫຼະເນາະ ສຸດທ້າຍມາກະເລືອກໃຫ້ຖືກເນາະ ຢູ່ໃນອັນປຶ້ມອີບຸກຂອງເຮົາເນາະ. ເດ ໂຕນີ້ກະແມ່ນໂຕມາຮອດຂັ້ນຕອນນີ້ເນາະ ລາວບໍ່ຮູ້ຊິເຮັດຈັ່ງໃດ ຊິກະໄດ້ແນະນຳລາວເນາະ ກະຄ່ອຍເຮັດໄປເນາະ ນີ້ເນາະ ສາມສາມມັນຊິໄດ້ ກະແມ່ນໃຈເຢັນເນາະ ເບີໂທລົງທະບຽນແລ້ວບໍ່ ກວດຕື່ມແລ້ວບໍ່ ອີ່ຫຍັງຕ່າງໆ ສຸດທ້າຍມາກະຖືວ່າສຳເລັດເນາະ ນີ້ເຂົ້າແລ້ວ. ຂັ້ນຕອນນີ້ ຂັ້ນຕອນແອັດພາສປອດ ແອັດຫຍັງເຂົ້າເນາະ ແລ້ວສຸດທ້າຍກະໄດ້ແນະນຳເນາະ ໄດ້ແນະນຳລະອຽດເນາະ ກ່ຽວກັບການເປີດບັນຊີ ເຊິ່ງວ່າຈົນສຳເລັດແຫຼະເນາະ ຈົນສຳເລັດ ແລະ ສຸດທ້າຍກໍແມ່ນ thank you ເນາະ ພຽງແຕ່ລໍຖ້າເທົ່ານັ້ນເນາະ ລໍຖ້າເນາະ ຍິນດີນຳເນາະ ກໍຄືສາມາດເປີດພອດສຳເລັດແລ້ວ. ສຳລັບການລົງທຶນແລ້ວເນາະ ບັນຫາກໍບໍ່ແມ່ນກ່ຽວກັບພາສາ ຫຼືວ່າວິທີການເນາະ ມີແຕ່ວ່າເຮົາສົນໃຈບໍ່ເນາະ ເຮົາຢາກເຮັດແທ້ຫຼືບໍ່. ຖ້າວ່າເຮົາຢາກເລີ່ມເນາະ ຢາກເລີ່ມ ເຮົາກໍຕ້ອງໄດ້ເຮັດໄດ້ສ້າງເນາະ ມັນກໍມີຫຼາກຫຼາຍວິທີ ຂຶ້ນວ່ານຳເຮົາຫັ້ນຊິເອົາມັນຫຼືບໍ່. ອີບຸກເນາະ ອີບຸກທີ່ລາວໄດ້ເຮັດເນາະ ກໍຄືໂປດໂບຣກເກີຫັ້ນແຫຼະເນາະ ເປີດພອດໂຟລິໂອເນາະ ແຕ່ລະຂັ້ນຕອນ ແຕ່ລະຂັ້ນຕອນນີ້ເນາະ 54 ຂັ້ນຕອນຈົນສຳເລັດເນາະ. ມັນມີບ່ອນທີ່ວ່າຍາກ ບ່ອນທີ່ວ່າງ່າຍ ແຕກຕ່າງກັນໄປ ແຕ່ສຸດທ້າຍກໍຖືວ່າສຳເລັດໄດ້ເນາະ ສຸດທ້າຍແລ້ວແມ່ນສຳເລັດນີ້ເນາະ ຈົນຮອດຂັ້ນທີ່ນີ້ ສຸດທ້າຍກໍເຫຼືອແຕ່ດາວໂຫຼດແອັບມາເນາະ ດາວໂຫຼດແອັບມາແລ້ວກໍແມ່ນສຳເລັດ. ການເປີດພອດເນາະ ກໍບໍ່ຕ່າງຫຍັງກັບທີ່ວ່າເຮົາມີເຄື່ອງມືເນາະ ຫຼືວ່າເຮົາຊື້ລົດເນາະ ເຮົາສາມາດທີ່ຈະເຮັດໃຫ້ມັນເກີດຜົນປະໂຫຍດ ເຮັດໃຫ້ມັນນຳພາໃຫ້ເຮົາໄປສິ່ງທີ່ເຮົາຕ້ອງການເນາະ ແລະ ເຮົາສາມາດໄປໃນສິ່ງທີ່ເຮົາຕ້ອງການໄດ້. ສຳລັບຄລິບນີ້ ຖ້າວ່າຜູ້ໃດສົນໃຈກໍຕິດຕໍ່ມາໄດ້ເລີຍເນາະ ທາງເບີ ຮັບຮອງວ່າເປີດໄດ້ເນາະ ເພາະວ່າສອງເຄສ ສາມເຄສນີ້ກໍສາມາດເປີດໄດ້ແລ້ວ.